ສະເຫຼີຍແລ້ວ ຮູບງູລອຍນ້ຳທີ່ເປັນຂ່າວຢູ່ເຫິງໂຈ ປະເທດຈີນນັ້ນ, ຕາມລາຍງານໄດ້ລະບຸວ່າ ສະຖານະການນ້ຳຖ້ວມໃນພື້ນທີ່ທຳໃຫ້ເກີດຄວາມສັບສົນ ແລະ ພາບສັດຄໍຍາວທີ່ທຳໃຫ້ປະຊາຊົນປັກໃຈເຊື່ອວ່າເປັນງູ, ແຕ່ວ່າເມື່ອເຈົ້າໜ້າທີ່ຜູ້ຊ່ຽວຊານດ້ານສັດປ່າໄດ້ເຂົ້າກວດສອບພາບຖ່າຍມຸມສູງ ກັບພົບວ່າຊິ້ນສ່ວນດັ່ງກ່າວຄືລຳຄໍຂອງນົກກະຈອກເທດ ທີ່ກຳລັງໃຊ້ທັກສະການລອຍຕົວຕາມສັນຊາດຕະຍານເພື່ອເອົາຊີວິດລອດຈາກປະລິມານນ້ຳທີ່ຖ້ວມສູງເກີນລະດັບຄວາມສູງຂອງພວກມັນ ກໍຄືຮູບພາບທີ່ມັນເປັນໄວຣັລນັ້ນນະ. ມັນຈະມີຮູບໜຶ່ງເນາະ ທີ່ມັນເປັນໄວຣັລທີ່ຄົນແຊກັນຕະພຶດຕະພືນະ ຄິດວ່າມັນເປັນງູເນາະ. ເນື່ອງຈາກວ່າມັນມີອີກຂ່າວໜຶ່ງກໍຄືຟາມງູແຕກທີ່ກວາງຊີ ເຫິງໂຈ ທາງຕອນໃຕ້ຂອງປະເທດຈີນນັ້ນແຫຼະ 900 ໂຕ ກໍໃກ້ໆເຫດການດຽວກັນນັ້ນແຫຼະ ແຕ່ວ່າມັນຄົນລະສ່ວນກັນເນາະ. ອັນນີ້ກໍຄືຄວາມຈິງ ອັນນັ້ນກໍຄືຄວາມຈິງ ບໍ່ໄດ້ແມ່ນວ່າລວມກັນບໍ່ແມ່ນຄວາມຈິງ ບໍ່ແມ່ນນັ້ນນະທຸກຄົນເດີ. ກໍຄືອັນນີ້ກໍຄວາມຈິງ ອັນນັ້ນກໍຄວາມຈິງ. ຈັ່ງໃດດີວະ ກໍຄືງູ 900 ໂຕກໍຄືຄວາມຈິງ ສ່ວນນົກກະຈອກເທດ ອັນນີ້ກໍຄືຄວາມຈິງ ພຽງແຕ່ວ່າຕອນແລກນັ້ນສັບສົນເນາະ. ປະມານນີ້ແລ້ວທຸກຄົນ ຝາກກົດໄລກົດແຊໃຫ້ຄົນທີ່ຍັງບໍ່ຮູ້ເບິ່ງນຳກັນ ຖືກຕົ້ມໄປພ້ອມໆກັນນັ້ນແຫຼະ ຊຸມເຮົານະ.